ເອົ້າ ພີ່ນ້ອງເອີຍ ກໍຫຼັງຈາກທີ່ເພິ່ນຍົກເສົາແລ້ວເນາະ ຫຼັງຈາກນີ້ເພິ່ນກໍນີ້ແຫຼະ ຈະທຳການເຕະຕີນເສົາ ຫຼືວ່າເຄິ່ງຕີນເສົາໃຫ້ມັນທ່ຽງ ຫຼືວ່າໃຫ້ມັນນິ່ງເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກໍຈະທຳການປະສົມປູນ ແລ້ວກໍຈະເອົາມາຖອກໃສ່ຕີນເສົານີ້ແຫຼະເນາະ. ກໍຄືບ້ານຂອງນ້ອງເຕັ້ນເພິ່ນນີ້ຈະບ້ານ 5 ຄູນ 6 ເນາະພີ່ນ້ອງເນາະ. 5 ຄູນ 6 ນີ້ກໍຖືວ່າ ໂອ້ ໃຫຍ່ພໍສົມຄວນເນາະພີ່ນ້ອງເນາະ. ບັດຍໍຂຶ້ນແລ້ວກໍບັກໃຫຍ່ ທີແລກໆນະ ແນມເບິ່ງຄືນ້ອຍໆເດ້ພີ່ນ້ອງເອີຍ ແຕ່ວ່າເຮົາຍໍຂຶ້ນແລ້ວບັດນີ້ນະ ບັກໃຫຍ່ບັກກວ້າງເນາະ. ຕອນນີ້ທາງຊ່າງກັບລູກຊາຍເພິ່ນກໍກຳລັງນີ້ແຫຼະ ດິ້ງເສົາເນາະພີ່ນ້ອງ ເວົ້າງ່າຍກໍໄດ້. ນີ້ເດ້ ມັນກຳລັງດິ້ງເສົາເດ້ພີ່ນ້ອງ. ສະບາຍດີເດີຊ່າງເດີ. ນີ້ແຫຼະ ຂັ້ນຕອນນີ້ກໍຈະພາ FC ມາເບິ່ງ ອັນນີ້ແຫຼະ ຂັ້ນຕອນການດິ້ງເສົາຂອງເພິ່ນ. ເພິ່ນເຮັດກັນສອງຄົນກັບລູກຊາຍເນາະພີ່ນ້ອງ. ນີ້ນະ ກຳລັງທຳການດິ້ງເສົາ. ນີ້ແຫຼະ ນີ້ເຕະຕີນແລ້ວເດ້ພີ່ນ້ອງ. ອັນນີ້ ນີ້ແຫຼະຄືການເຕະຕີນ. ກໍບໍ່ແມ່ນວ່າເຕະຕີນດອກ ງັດເນາະພີ່ນ້ອງ ງັດໃຫ້ມັນນິ່ງໆນັ້ນແຫຼະ ເວົ້າງ່າຍກໍໄດ້. ຕອນນີ້ເພິ່ນກຳລັງໄດ້ແຜງໜຶ່ງເນາະ. ນີ້ເດ້ ຈາກໄມ້ຄ້ຳແມວມາເປັນຄ້ຳໄມ້ດິ້ງເນາະພີ່ນ້ອງ ເປັນໄມ້ດິ້ງບາດນີ້. ມື້ນີ້ແລ້ວບໍ່ຊ່າງ? ໜ້າຊິແລ້ວຢູ່ເນາະ. ເພາະວ່າແລ້ວນີ້ກໍປະສົມປູນເລີຍເນາະ ປະສົມປູນແລ້ວກໍເທ. ມື້ອື່ນພຸ້ນແຫຼະມາໃໝ່ບັດນີ້ເນາະ. ປັບຄັກອີ່ຫຼີນີ້ແມ່. ບໍ່ໄດ້ໄປຈັກມິນເລີຍ. ຂ້າງລະ 5 ເຊັນເນາະ. ຂ້າງລະ 5 ເຊັນ 5 ເຊັນ ພີ່ນ້ອງເອີຍ. ເຕະຂ້າງນີ້ອີກ ເຕະໄປເຕະມາເນາະ. ເອົາ 6 ເຊັນກໍຖອຍ. ກໍບໍ່ໄດ້ຍາກພຽງດອກພີ່ນ້ອງເອີຍ 6 ເຊັນກໍຖອຍ ມັນພໍກໍຕອກເຂົ້າ. 4 ເຊັນເຄິ່ງ. 4 ເຊັນເຄິ່ງ. ນານ ນີ້ ສອນໃຫ້ລູກຊາຍ. ເພິ່ນກຳລັງສອນງານໃຫ້ລູກຊາຍເພິ່ນນະພີ່ນ້ອງເອີຍ. ສອນມວຍເພິ່ນ. ສອນມວຍໃຫ້. ເພາະວ່າພໍ່ເພິ່ນວ່າເພິ່ນເຖົ້າແລ້ວ ເພິ່ນວ່າ ເລີຍສອນມວຍໃຫ້ລູກກ່ອນ. ມັນກໍບໍ່ຍາກດອກພີ່ນ້ອງເອີຍ ສິ່ງທີ່ມັນຍາກນີ້ກໍຄືອັນຕີຜັກນັ້ນແຫຼະ ສິ່ງຍາກແດ່ເນາະ. ແມ່ນເລີຍ. ອັນເຕະເສົາມັນກໍບໍ່ຄ່ອຍຍາກດອກພີ່ນ້ອງເອີຍ. ຍາກຕອນເຮົາເກັ່ງທຳອິດນີ້. ແມ່ນ ຍາກຍ້ອນເຮົາຕີຜັກແລກໆ ຂຸດຂຸມມັນແລ້ວ ເວົ້າງ່າຍກໍໄດ້. ຖ້າເຕະເສົາມັນກໍບໍ່ຍາກດອກ. ບ່າວແອນກໍຍັງບໍ່ໄດ້ຄ່ອຍເກັ່ງປານໃດເດ້ ເລື່ອງຕີຜັກນີ້ ເພາະແຕ່ລະເທື່ອກໍມີແຕ່ໃຫ້ລຸງເພິ່ນເປັນຄົນຕີ. ຄົບວົງຈອນເລີຍເຮົານີ້. ໄມ້ກໍໄດ້ ປູນກໍໄດ້. ແຕ່ກໍພໍໄດ້ ບ່າວແອນກໍໄດ້. ຄຳຈອດເຫຼັກລະຍອມ. ບໍ່ໄຫວ ເຈັບຕາ. ຕິດເສົາຄັກ. ຕົວນີ້ຈະເປັນມຸມໄກໆເດີພີ່ນ້ອງເດີ ໃຫ້ເບິ່ງມຸມໄກ. ນີ້ແຫຼະ. ແມ່ນແຫຼະ. ເພາະວ່າເສົາມັນກໍມັນນ້ອຍເນາະ ມັນກໍງ່າຍແດ່ ເວລາເຮົາຍູ້ມັນບໍ່ໜັກ. ແລະພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ໂອ້ ເພິ່ນກຳລັງທຳການເຕະຕີນເສົາໃຫ້ມັນທ່ຽງຕົງຫັ້ນແຫຼະ ເວົ້າງ່າຍກໍໄດ້. ຖ້າວ່າມັນທ່ຽງຕົງແລ້ວ ເພິ່ນກໍຈະທຳການເທປູນ ຄືແບບທີ່ບ່າວແອນອະທິບາຍໄປເມື່ອກີ້ນີ້ແຫຼະ. ແຕ່ວ່າເສົາໂຕນີ້ແລ້ວແລ້ວກໍ ຖ້າວ່າແລ້ວແລ້ວມັນກໍຊິຕົງນະພີ່ນ້ອງ ນຽງທ່ຽງກິບເລີຍ. ຄັກໆໆ ຄັກຫຼາຍພີ່ນ້ອງເອີຍ. ດຽວຢູ່ຮົ່ມກ່ອນ ບ່າວແອນກໍໄດ້. ບັນຍາກາດກໍເລີ່ມແດດ. ໂຕນີ້ຈະເປັນບ້ານຫຼັງເກົ່າເພິ່ນເດີພີ່ນ້ອງເອີຍ ບ້ານຫຼັງເກົ່າເພິ່ນ ໂຕນະ. ໂຕນີ້ຈະເປັນບ້ານຫຼັງໃໝ່ແລ້ວບາດນີ້. ນີ້ແຫຼະບ້ານຫຼັງເກົ່າເພິ່ນ. ທາງນ້ອງເຕັ້ນກໍພຸ້ນ ເບິ່ງຊ່າງຢູ່ເດ້ ເບິ່ງຊ່າງເພິ່ນຄຸມ ເພິ່ນເປັນຫົວໜ້າຄຸມງານ ເວົ້າງ່າຍໆກໍໄດ້ ເພິ່ນເບິ່ງບ້ານຂອງເພິ່ນ. ສະບາຍດີນ້ອງເຕັ້ນ. ສະບາຍດີ. ໂອ້ຍ ເບິ່ງຊ່າງເພິ່ນບໍ່? ໂດຍ. ຄຸມງານເອງບໍ່? ຫື? ຍ່າງເບິ່ງ ຍ່າງເບິ່ງ. ໂດຍ. ຮູ້ຈັກຢູ່ບໍ່ ໂຕໃດທ່ຽງ ໂຕໃດບໍ່ທ່ຽງນີ້? ບໍ່ຮູ້ເລີຍ. ແນມເບິ່ງດູ ແນມເບິ່ງດູ ມັນທ່ຽງກັນບໍ່? ແຕ່ລະເສົານີ້ແຫຼະ ທ່ຽງແຫຼະ ແຕ່ວ່າຍັງ ແຕ່ວ່າ ຮະ ທ່ຽງບໍ່? ເສົານີ້ກັບເສົານັ້ນຍັງບໍ່ທ່ຽງ ແຕ່ວ່າຊື່ລະ ຖາມຊ່າງເບິ່ງດູ ເປັນຫຍັງມັນຄືບໍ່ທ່ຽງຊີ້? ຄັກເນາະບັດນີ້ເນາະ. ໂດຍ. ປີນີ້ຊິບໍ່ໄດ້ນອນຕາກຝົນແລ້ວເນາະ. ໂດຍ. ດີໃຈແຮງບໍ່? ໂດຍ ດີໃຈ ແຮງດີໃຈແຮງແລ້ວບັດນີ້ເນາະ. ໂດຍ. ແຕ່ກ່ອນເຫັນຊາວບ້ານມາກໍຍັງດີໃຈແລ້ວເນາະ. ໂດຍ. ບັດນີ້ຍໍຂຶ້ນແຮງ ໂອ້ ດີໃຈ ດີໃຈແຮງ ດີໃຈແຮງ. ໂດຍ. ຄັກອີ່ຫຼີເນາະ. ໃຫຍ່ບໍ່ເຈົ້າວ່າ ຫຼືນ້ອຍ? ໃຫຍ່ ໃຫຍ່ເນາະ. ໃຫຍ່ສຳລັບເຮົາແລ້ວ. ແມ່ນແຫຼະ ໃຫຍ່ເດ້. ແມ່ນ ທີແລກໆນະ ຕອນເພິ່ນຂຸດຂຸມນະ ຄືບໍ່ໄດ້ໃຫຍ່ເນາະ. ໂດຍ. ເພາະວ່າຕັ້ງເສົາຂຶ້ນຄືວ່າໃຫຍ່ ໃຫຍ່ພີ່ນ້ອງ ວ່າຕັ້ງເສົາຂຶ້ນ ມັນຈະຫຼຸດຫ້ອງໂຕນີ້ຫ້ອງໜຶ່ງເນາະ. ຫຼຸດ 2 ຄືບນີ້ແຫຼະ. ຫຼຸດ 2 ຄືບບໍ່? ໂດຍ. ອັນພໍ່ເຖົ້າແທກເບິ່ງເສົານີ້ວ່າ ໂຕນັ້ນໃຫຍ່ກວ່າບໍ່ ວ່າ ຫຼືວ່າໂຕນີ້ນ້ອຍກວ່າ. ລາວແທກເບິ່ງລາວວ່າ ອັນໂຕນີ້ຫັ້ນຫຼຸດ ອັນໂຕນັ້ນໃຫຍ່ກວ່າ 2 ຄືບ. ຄວາມໝາຍວ່າຫ້ອງນັ້ນເດີພີ່ນ້ອງເດີ ສອງຫ້ອງນັ້ນ ສອງຫ້ອງນະ ແລ້ວມັນຊິເຫຼືອມາຫ້ອງນີ້ແຫຼະ ກໍມັນຊິໃຫຍ່ກວ່າ 2 ຄືບເນາະ. ໂດຍ. ມື້ແລງຊິນອນຫຼັບຢູ່ບໍ່ນີ້? ຮະ? ບໍ່ຫຼັບດອກ. ບໍ່ຫຼັບ ດີໃຈ. ໂດຍ ດີໃຈ. ຊິນອນຄິດຫຍັງມື້ແລງນີ້? ເອົາ ຄິດເລື່ອງບ້ານນີ້ບໍ່? ໂດຍ ຄິດວ່າຢາກໃຫ້ມັນແລ້ວ ຢາກໄດ້ເຮືອນນະ. ຢາກໃຫ້ມັນແລ້ວ ຢາກໄດ້ເຮືອນ. ໂດຍ. ແຕ່ວ່າແມ່ບຸນເພິ່ນມີງົບປະມານຮອດໃສ ອັນນີ້ລອງເວົ້າສູ່ອ້າຍຟັງເບິ່ງດູ. ເພິ່ນເວົ້າສູ່ຟັງບໍ່? ລາວວ່າມີອັນ ອອກອັນໄດ້ຍິນລາວວ່າຕັ້ງແອວເທຄານ ແລ້ວກໍລາວກໍພັກເບຣກກ່ອນ. ແລ້ວກໍເບິດງົບ. ໂດຍ. ກໍຄິດວ່າບໍ່ຮູ້ວ່າຊິຫາເງິນແນວໃດ ແລ້ວກໍພໍ່ໃຫຍ່ໃຈດີເພິ່ນຊ່ວຍ. ຖ້າວ່າເພິ່ນ ບໍ່ມີປັນຍາເຮັດເອງ. ຖ້າວ່າເພິ່ນຊ່ວຍຕໍ່ໄປນີ້ກໍອາດຊິແລ້ວບ້ານ ເວົ້າງ່າຍກັນເນາະ. ໂດຍ. ຖ້າວ່າເພິ່ນບໍ່ຊ່ວຍກໍອາດຈະແລ້ວແຕ່ເທຄານແບບຊັ້ນເນາະພີ່ນ້ອງເນາະ ຄືບ້ານຫຼັງສ້າງຫັ້ນແຫຼະນີ້ ມັນກໍຈະໄດ້ຊ່ຳນັ້ນເນາະນ້ອງເຕັ້ນ. ໂດຍ. ຖ້າວ່າຜູ້ໃຫຍ່ເພິ່ນບໍ່ຊ່ວຍຫັ້ນນະ ກໍຟັງໄປເນາະ ບາງທີເພິ່ນກໍຄ່ອຍສົມທົບເຂົ້າມາເລື້ອຍໆ ເລື້ອຍໆ. ໂດຍ. ຖ້າວ່າຜູ້ໃດຢາກໃຫ້ບ່າວແອນເປັນສະພານບຸນໃຫ້ກໍ ບ່າວແອນກໍຍິນດີເດີພີ່ນ້ອງເອີຍ ທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ນີ້ແຫຼະ ຊ່ອຍເຫຼືອກັນໄປຄົນລະເລັກຄົນລະໜ້ອຍ ຕາມທີ່ຊ່ອຍໄດ້ນັ້ນແຫຼະ ເວົ້າງ່າຍໆກໍໄດ້. ກໍຟັງໄປເນາະນ້ອງເຕັ້ນ. ໂດຍ. ຫຼັງຈາກທີ່ອັນນີ້ແລ້ວກໍ ໂອ້ ເອົາດິນເຂົ້າອີກເດ້ເນາະ. ໂດຍ. ເອົາດິນເຂົ້າອີກ. ໂດຍ. ເອົາດິນຂຶ້ນອີກ ແລ້ວກໍຊື້ບລັອກມາ. ໂອ້ຍ ຍັງຫຼາຍເນາະ. ໂດຍ ຍັງ ຍັງຫຼາຍບໍ່ເຈົ້າວ່າ? ຍັງຫຼາຍຢູ່ ໂດຍ. ຍັງອັນມຸງອີກ ແລ້ວກໍຍັງໄມ້ ໄມ້ທາງເທິງຫັ້ນເດ້. ແລ້ວ ແລ້ວຍັງຫຍັງບາດນີ້? ແລ້ວກໍຍັງກໍ່ດິນບລັອກ ດິນຫຍັງ ດິນແຮ່ດິນຊາຍ ຍັງຫຼາຍອັນຫຼາຍຢ່າງຢູ່. ເອົາງ່າຍໆ ກໍຍັງທຸກຢ່າງ. ໂດຍ. ຍັງທຸກຢ່າງເດີພີ່ນ້ອງເອີຍ ແຕ່ວ່າໄມ້ຫາມີ ໄມ້ເຈົ້າຫາມີແລ້ວ. ໂດຍ. ມີແຕ່ວ່າເພິ່ນວ່າເພິ່ນຊິຜ່າໄມ້ເຈົ້າຫາ ຈາກເສັ້ນໜຶ່ງເປັນສອງເສັ້ນ ເພາະວ່າມັນໃຫຍ່ເນາະ ເຮົາກໍຈະຜ່າອອກໄປຊີ້. ໂດຍ. ໄມ້ມັນເສັ້ນໃຫຍ່ເດ້. ແຕ່ວ່າໄມ້ນະ ຈັກເສັ້ນ 30 ບໍ່ໄມ້ເຈົ້າ? 33. 33. ຖ້າວ່າເຮົາຜ່າອອກເປັນເທົ່າໃດ? ບໍ່ຮູ້ແຫຼະ. ເປັນ 66 ເຊັນ. 66 ເຊັນນີ້ກໍຊິແລ້ວຢູ່ບ້ານຂອງນ້ອງເພິ່ນເນາະພີ່ນ້ອງ ເພາະວ່າໄມ້ເພິ່ນນະ 6 ແມັດ. ເອີໆ ພໍດີ ໜ້າຊິພໍດີ ເຫຼືອບາງທີກໍເນາະ. ໂດຍ. ຖ້າວ່າມັນເຫຼືອເຮົາກໍໄວ້ເຮັດຢ່າງອື່ນເນາະ. ໂດຍ. ມັນກໍບໍ່ຍາກດອກ ຂໍແຕ່ມັນເຫຼືອ ຢ້ານແຕ່ມັນບໍ່ເຫຼືອຫັ້ນຫຼາຍກວ່າ. ກໍຄືມຸງນີ້ ຖ້າວ່າໄດ້ແທ້ກໍຢາກມຸງໂລຊິງເນາະ. ໂດຍ. ມັນກໍສະດວກສະບາຍພີ່ນ້ອງ ມຸງໂລຊິງ. ຖ້າວ່າມຸງກະເບື້ອງມັນໃຊ້ໄມ້ຫຼາຍ ມີແຕ່ວ່າມຸງໂລຊິງ. ນີ້ແຫຼະ ເຈົ້າກໍເບິ່ງວຽກເບິ່ງງານນຳເພິ່ນນີ້ແຫຼະ. ໂດຍ ເພິ່ນວ່າໃຫ້ຊ່ວຍຫິ້ວປູນ ວ່າອັນລາວເຮັດອັນນັ້ນແລ້ວ ລາວໃຫ້ຖືໃຫ້ຫຍັງມາໃຫ້ລາວ ຫິ້ວປູນບໍ່ລາວວ່າ. ລາວວ່າເຮັດຊ່ວຍນຳກັນເດີ ເຮົາກໍວ່າໂດຍ. ເຮົາກໍເຮັດໄປ ສິ່ງໃດທີ່ເຮົາເຮັດໄດ້. ໂດຍ. ຕົວໃດມັນໜັກເກີນໄປ ເຮົາກໍບໍ່ເຮັດຫັ້ນນະ. ໂດຍ. ແຕ່ວ່າເຮົາກໍເຮັດນີ້ແຫຼະ ເຮັດ ອັນເຮັດໄດ້ ອັນເຮັດບໍ່ໄດ້ລາວເຮັດເອງ. ແມ່ນແຫຼະ ເຮົາມີຫຍັງກະຍົກເຂົ້າເພິ່ນໄປ ມີໄຂ່ກະທອດໄຂ່ ມີຕຳຫຸ່ງກະຕຳຫຸ່ງໃຫ້ເພິ່ນກິນຫັ້ນແຫຼະເນາະ. ໂດຍ. ເຮັດຈັ່ງໃດເຮົາບໍ່ມີເດ້ຊະ. ໂດຍ. ຄືເຮັດນັ້ນແຫຼະ ເຮົາກະບໍ່ມີອັນຕອບແທນເພິ່ນໄດ້ແບບ ເງິນຄຳກໍບໍ່ມີ. ຄືຜູ້ຫຼັກຜູ້ໃຫຍ່ກໍບໍ່ມີຫຍັງຊິຕອບແທນເພິ່ນເນາະ. ໂດຍ. ມີແຕ່ວ່າຂອບບຸນຂອບຄຸນເພິ່ນຫັ້ນແຫຼະ ເຮັດຂອບບຸນຂອບຄຸນເພິ່ນ ໃຫ້ມັນມ່ວນມັນຫວານ ໃຫ້ມັນອ່ອນມັນນິ້ມ. ມັນບໍ່ຍາກນະ ຄຳເວົ້າຂອງເຮົາເນາະ ເຮັດແນວໃດເພິ່ນຊິຮັກຊິແພງເຮົາກະເຮັດເອົາ ເພິ່ນຊິສົງສານເຮົາຫັ້ນແຫຼະ ເວົ້າງ່າຍໆກໍໄດ້. ຍົກຕົວຢ່າງ ໄມ້ມັນຍັງອ່ອນ ເຮົາເບັດມັນກໍງ່າຍເດ້ ຄັນໄມ້ແຂງນີ້ເຮົາເບັດແລ້ວມັນຫັກໂລດເດ້ ແມ່ນບໍ່ເຈົ້າວ່າ? ໂດຍ. ເດ້ ກໍຫັດເອົາ ຫັດເວົ້າຫັດປາກຄົນເຮົາເນາະພີ່ນ້ອງ. ຜູ້ໃຫຍ່ເພິ່ນບໍ່ໄດ້ຈັ່ງຕ້ອງການອີ່ຫຍັງດອກ ຈາກເຈົ້າມີແຕ່ຄຳວ່າ ໂອ້ ຂອບບຸນຂອບຄຸນ ໃຫ້ເພິ່ນຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ ເພິ່ນວ່າຄອບຄົວມີແຕ່ຄວາມສຸກຄວາມຈະເລີນ ເພິ່ນກະຕ້ອງການສ່ຳນັ້ນແຫຼະ ສິ່ງທີ່ເພິ່ນຊ່ອຍເຈົ້ານະ ບໍ່ແມ່ນວ່າເພິ່ນຕ້ອງການ ໂອ້ ຊ່ອຍເຈົ້າ ເພິ່ນຊິເອົາງົວເອົາຄວາຍມາໃຫ້ເພິ່ນ ບໍ່ ເພິ່ນບໍ່ໄດ້ຕ້ອງການແບບນັ້ນດອກ. ນີ້ແຫຼະ ຈະດີໃຈ ຕໍ່ໄປນີ້ກໍຈະໄປໄດ້ນອນແລ້ວ ຍາມເອົາພີ່ນ້ອງເຕັ້ນໃຫ້ເພິ່ນເຫັນບ້ານຫຼັງນະ. ອັນນີ້ບ້ານເກົ່າຂອງນ້ອງເພິ່ນກໍໄດ້ພີ່ນ້ອງເອີຍ ມຸງຫຍ້າ ມຸງຫຍ້າ. ແຕ່ວ່າອັນນີ້ເຮົາກໍບໍ່ຮູ້ວ່າມັນຊິແລ້ວຫຼືບໍ່ແລ້ວເນາະ. ໂດຍ. ເຮົາກໍຟັງໄປ ເຈົ້າວ່າຖ້າແລ້ວນີ້ເບິດຫຼາຍເຕີບບໍ່ເຈົ້າ? ເອົາ ໃນຄວາມຄິດຂອງເຈົ້າ ເຈົ້າກ່າວເບິດເທົ່າໃດ? ເບິດອັນ ປະມານ 50 ລ້ານ. 50 ລ້ານ. ໂດຍ. 50 ລ້ານນີ້ບໍ່ພໍ 50 ລ້ານນີ້ບໍ່ພໍ. 50 ລ້ານ ອັນ 50 ລ້ານຄຳ 2 ບາດນະ. ເອີ ຈະໃຫ້ລູກຊ່າງມາຂໍບໍ່? 50 ລ້ານຄຳ 2 ບາດ. ເອີ ຄຳບາດໜຶ່ງເທົ່າໃດເຈົ້າວ່າ? ບໍ່ຮູ້. 73,000 74,000 ແຫຼະ. ບໍ່ໄດ້ 2 ບາດກໍບາດໜຶ່ງກໍເອົາ. ບາດໜຶ່ງກໍຕອກໄປລະ 74,000. ເອີ ເອົາມາ 2 ບາດກໍຕົກຢູ່ແສນກວ່າບາດ. 2 ບາດ. ແພງເນາະຄຳດຽວນີ້ນະ. 74,000. ອ້າຍແຮງບໍ່ມີຮອດຄຳຫະ ມີແຕ່ຄຳເວົ້ານີ້ແຫຼະ ນີ້ນະ. ມີຄຳເວົ້າ. ມີຄຳເວົ້ານີ້ແຫຼະ. ບໍ່ມີຕອນນີ້ຕອນໜ້າ. ເອີ ບໍ່ອຶດ ຄັນມີເງິນ. ເຫັນເດ້ ນີ້ແຫຼະຊ່າງເພິ່ນກໍເຮັດເຮືອນອັນນີ້ແລ້ວ ເພິ່ນກໍແບບວ່າຜ່ອນຄ່າດອງໃຫ້ລູກຊາຍເພິ່ນເລີຍ. ເອີ ເອົ້າ ພີ່ນ້ອງເອີຍ ຢ່າຖືສາກັນເດີ ແບບວ່າຫຍອກກັນໃຫ້ມັນມີສີສັນຂຶ້ນຫັ້ນນະ. ໃຫ້ ລາວບໍ່ເອົາດອກ. ລູກຊາຍລາວບໍ່ເອົາບໍ່? ໂດຍ. ເປັນໄດຈະບໍ່ເອົາ? ໂອ້ ທຸກຢ່າງ ແລ້ວກໍຂີ້ຮ້າຍ ໜ້າຕາກໍບໍ່ງາມແດ່. ສົມມຸດວ່າເພິ່ນເອົາ ເຈົ້າຈະເອົາບໍ່? ເອົາ. ເອີຍ ພໍດີແລ້ວຊະ ຂ້ອຍຊິຫຍອກໃສ່ກັນກ່ອນບັດນີ້. ໃຫ້ ມັນມີສີສັນຂຶ້ນນະພີ່ນ້ອງເອີຍ FC ເພິ່ນກໍມັກໄດ໋ ເວົ້າຫຍອກເວົ້າຫົວກັນໄປ. ຈັກໜ່ອຍມາແລ້ວນັ່ງໜ້າບູດໜ້າບຶ້ງ ໂອ້ ເພິ່ນບໍ່ມັກໄດ໋. ໄປຢູ່ທາງແມ່ບຸນພຸ້ນໄປ ພຸ້ນໄປທາງເບິ່ງນະ. ນີ້ແຫຼະ ນີ້ແຫຼະເຮືອນເກົ່າກັບພີ່ນ້ອງເອີຍ. ນີ້ແຫຼະລະຫວ່າງບ້ານເກົ່າກັບບ້ານໃໝ່ເພິ່ນ. ນີ້ແຫຼະ ນີ້ ສະບາຍດີ. ຖືໄມ້ຄ້ອນຜູ້ບ່າວ ປຶກເລີຍ ພໍດີໃຫ້ເອົາກັນເລີຍ. ເຂົາເອີ້ນວ່າໝາຍໄວ້ເດ້. ໝາຍໄວ້. ນ້ອຍຫຼືໃຫຍ່ຕາມທີ່ຕາຈະເບິ່ງ. ໃຫຍ່ຢູ່. ໂອເຄບໍ່ຊ່ຳນີ້? ໂອເຄແລ້ວ. ບໍ່ໄດ້ຕິວ່າມັນນ້ອຍຕິ? ບໍ່. ແຕ່ນີ້ຄະແນນມັນໄດ້ເນາະຫຼານ ເນາະ. ໂດຍ ໄດ້ຊ່ຳນີ້ກະດີໃຈແລ້ວ. ໄດ້ແລ້ວຊ່ຳນີ້ ນີ້ ແລ້ວໄດ້ພີ່ນ້ອງເອີຍ. ໄດ້ຫຼາຍແລ້ວ. ມັນນັ້ນແລ້ວ. ໂດຍ ມັນນັ້ນແລ້ວ. ໃຫຍ່ຫຼາຍຄ້ານປັດ. ຄັນເງິນເຮົາເອງໃຄຢູ່ເນາະຫຼານ ອັນນີ້ເພິ່ນເຮັດໃຫ້ເຮົາໃຊ້. ແລ້ວແຫຼະ ເປຍໂລດ ກໍແລ້ວແຫຼະເນາະ. ຈັກເພິ່ນເຮັດໃຫ້ເຮົາໃຊ້ ຕາເບິ່ງ ບັດເພິ່ນກໍ່ແອວມັນຂຶ້ນ ເທຄານຂຶ້ນ ກະແຮງເປັນຕາເບິ່ງເດ້. ແຮງງາມເນາະ. ແມ່ນ ຄັນແມ່ນໄດ້ຄືໂຕໃດແຮງງາມຂຶ້ນອີກຮະ ໄດ້ຄືໂຕຂ້າງໆນະ. ຈັກວ່າ 9 ຄູນ 9 ບໍ່ຈັກຫັ້ນນະບໍ່? 10 ຄູນ 10 ປະມານ 10 ເນາະ 9 ຄູນ 9 10 ຄູນ 10 ພຸ້ນແຫຼະ ປະມານນັ້ນນະ. ເກົ້າເນາະ. ປະມານ ເຮົາບໍ່ຕ້ອງໄປເອົາຂອງເພິ່ນມາເປັນຕົວຢ່າງນັ້ນລະ. ໂອ້ ມັນໃຫຍ່ໄດ໋ອັນນັ້ນນະ ເຂົາບອກວ່າເປັນລ້ານບາດເພິ່ນຍັງແລ້ວ. ຄັນເຫັນລູກ ຄັນເຫັນຊ່ຳກໍ່ແລ້ວ ຊະພໍດີຢູ່ໄດ້ຢູ່ເດ້ ຄັນເຮົາໄດ້ແຕ່ງ. ຄືເຮືອນນ້ອງເຕັ້ນນີ້ກໍມີແຕ່ລຸ້ນໄປນຳກັນນີ້ແຫຼະພີ່ນ້ອງ ເພາະວ່າເງິນເຮົາທີ່ຜູ້ໃຫຍ່ໃຫ້ມານີ້ ມີແຕ່ ຍັງແຕ່ຄ່າ ຄ່າສ້າງ ມີແຕ່ຄ່າສ້າງ. ກັບກໍ່ແອວນີ້ກໍເບິດເນາະ. ຈ່າຍຄ່າສ້າງເພິ່ນກໍຖືວ່າເບິດ ຖ້າວ່າເພິ່ນບໍ່ມີມາອີກນະ. ຖ້າຜູ້ໃດຢາກຊົດຊ່ວຍນ້ອງເພິ່ນເນາະ ຜູ້ລະເລັກລະນ້ອຍ ກໍຍິນດີພີ່ນ້ອງ. ອີ່ຕົນນ້ອງເພິ່ນເບິ່ງນີ້ ເຮືອນລາວນະ ພີ່ນ້ອງ ນີ້ນະ ແລ້ວໃຫ້ຜູ້ບ່າວມັກ ໃຜຊິມາມັກ ເຂົາຄ້ານເຮັດເຮືອນ. ເຂົາບໍ່ມີບ່ອນນອນເນາະ. ແມ່ນ ເບິ່ງນີ້ຫາ ແຕ່ເຂົາຊິໄປນອນທາງໃດ? ນີ້ເຮືອນລາວນະ. ບໍ່ມີບ່ອນຢູ່ບ່ອນນອນ. ກ້າເຮົາລົມຜູ້ບ່າວບໍ່? ຜູ້ບ່າວມາປຸກກໍບໍ່ກ້າລຸກເດ້ນັ້ນນະເນາະ. ໂດຍ ຜູ້ບ່າວຖາມວ່າ ອັນໄປຫຼິ້ນເຮືອນເຈົ້າເດີ ຂ້ອຍບໍ່ມີເຮືອນ. ໂອ້ ຜູ້ບ່າວຖາມຫາ. ໂດຍ ມັນອາຍຜູ້ບ່າວ. ຜູ້ບ່າວຢາກມາຫຼິ້ນນຳ. ໂດຍ ບໍ່ມີເຮືອນ. ອັນໄປຫຼິ້ນເຮືອນເຈົ້າໄດ້ບໍ່ ເຂົາວ່າ ບໍ່ມີເຮືອນຢູ່. ຜູ້ບ່າວທັກມາຖາມນະ. ຜູ້ບ່າວແບບໄປຫຼິ້ນນຳໝູ່ ແລ້ວກໍເຫັນເຈີກັນ ແລ້ວກໍຜູ້ບ່າວວ່າ ເພິ່ນຫຍອກ ເຈົ້າຢູ່ໃສ? ບໍ່ ເຂົາຊິມາຫຼິ້ນແທ້ ແຕ່ວ່າເຮົາບໍ່ມີເຮືອນຢູ່ ແລ້ວກໍໄປຫຼິ້ນອັນເຮືອນສາວແກ້ວນະ. ແລ້ວກໍໄປນັ່ງຫຼິ້ນຢູ່ນັ້ນ ກໍຖາມຜູ້ບ່າວມາສົ່ງ ກໍແລ່ນຕິວໆໆ ຢ່າຜູ້ບ່າວເຫັນ. ເອີຍ ແລ້ວໄປໃສ ແລ້ວໄປໃສ ວ່າ ເອົາ ເຮືອນຂ້ອຍຢູ່ພີ້ ແລ້ວກໍບອກໃຫ້ເຂົາໄປເລີຍ ໄປເລີຍ ແລ້ວກໍເຂົາໄປເລີຍ. ນີ້ວະ ຢ້ານຜູ້ບ່າວນຳມາ. ຜູ້ບ່າວກໍວ່າກະເພາະລາວ ໄປຫຼິ້ນນຳໝູ່ ແລ້ວກໍເຂົາມາສົ່ງຫັ້ນນະ ແບບເຮົາກໍຢ້ານເຂົາເຫັນເນາະ ໂຕດລົງມາຕະຫຼອດ ແລ້ວກໍແລ່ນຕິວໆໆ ແລ້ວກໍເຂົາຖາມວ່າ ເອົ້າ ເຮືອນເຈົ້າຢູ່ພີ້ແມ່ນຫວາ? ບໍ່ ເຮືອນຂ້ອຍຢູ່ພີ້ ແລ້ວກໍບອກ ເຄີຍຜ່ານໃນຈຸດນີ້ນະ. ຂ້ອຍເຄີຍຜ່ານແລ້ວເປັນຜູ້ບ່າວ. ພີ້ ໄປເອົາລູກຊ້າງພີ້ແຫຼະ ພີ້. ຊ້າງບໍ່ເອົາ. ໂອ້ ຖາມເບິ່ງ ລອງຖາມເບິ່ງດູຫາ. ລາວບໍ່ເອົາ. ຖາມແຫຼະ ເຫັນແລ້ວວ່າເຮືອນນະບໍ່ມີບ່ອນຢູ່ເນາະ. ໂອ້ຍ ນີ້ເດ້ ນີ້ ລາວຈະມາເຮັດໃຫ້ມັນແລ້ວນີ້. ຄົນດີ ເຮັດຢູ່ນີ້ ນີ້ ເຮັດຢູ່ກໍຍັງບໍ່ແລ້ວເນາະ. ຫຍອກກັນພີ່ນ້ອງເອີຍ ເວົ້າຫຍອກເວົ້າແຊວ. ຫຍອກແຊວກັນໄປ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ມື້ນີ້ບ່າວແອນກໍໄດ້ມີໂອກາດນີ້ແຫຼະ ເຂົ້າມາອັບເດດບ້ານຂອງນ້ອງເຕັ້ນເພິ່ນເນາະ. ເຊິ່ງມື້ນີ້ເພິ່ນກໍໄດ້ຍໍຂຶ້ນແລ້ວເນາະ. ຫຼັງຈາກທີ່ຍໍຂຶ້ນແລ້ວກໍເສັດສິ້ນເນາະພີ່ນ້ອງ ມີແຕ່ວ່າເທຄານກໍ່ແອວແລ້ວກໍເບິດເນາະພີ່ນ້ອງ. ງົບປະມານໃນສ່ວນນີ້ທາງສາວບຸນເພິ່ນວ່າເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເອີຍ. ຖ້າວ່າພໍ່ແມ່ພີ່ນ້ອງ FC ຢາກໄດ້ ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຢາກໃຫ້ບ່າວແອນເປັນສະພານບຸນໃຫ້ ກະຍິນດີຊິເປັນສະພານບຸນໃຫ້ເດີ. ຖ້າວ່າຢາກຊ່ອຍເຫຼືອທາງຄອບຄົວນ້ອງເຕັ້ນເພິ່ນເນາະ. ອັນນີ້ຈະເປັນບ້ານຫຼັງເກົ່າເພິ່ນນີ້ນະພີ່ນ້ອງ ບ້ານຫຼັງເກົ່າ. ເອົ້າ ກໍຍິນດີຊິຊ່ວຍພໍ່ແມ່ພີ່ນ້ອງ FC ຫຼືວ່າຍິນດີຊິເປັນສະພານບຸນໃຫ້ແຫຼະ. ເອົ້າ ຂໍຕົວລຳລາພໍ່ແມ່ພີ່ນ້ອງ FC ໄປກ່ອນ. ບາຍບາຍພີ່ນ້ອງ.